ສະບາຍດີຈ້າຄົນສວຍ. ສະບາຍດີ. ຊິໄປໃສນີ້ນະ? ຊິໄປຕັກນ້ຳ. ຕັກນ້ຳ. ໂອ້ ຍາມແລງໆໄປຕັກນ້ຳເນາະ. ນີ້ພີ່ນ້ອງ ຮັບຊົມວິຖີຊີວິດສາວຫວຽດ ຊິຮອດນ້ຳ ມັນມີສະພານໄມ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ຄັນຖືໜັກຄືຊິຫັກເລີຍເນາະ. ນີ້ທຸກຄົນ ຮອດແລ້ວບ່ອນນ້ອງໄປຕັກນ້ຳ ເຫັນບໍ່? ຈຸດນີ້ລະພີ່ນ້ອງເອີຍ ເພາະວ່າຫຼາຍໆຄົນເຂົາເຈົ້າໄປອາບນ້ຳກໍຈຸດນີ້ບໍ່? ໂອ້ ມື້ນີ້ຕາມຕິດວິຖີຊີວິດສາວຫວຽດ ນ້ຳກິນກໍຢູ່ນີ້ ນ້ຳອາບກໍຢູ່ນີ້ບໍ່? ນ້ຳອາບຢູ່ພຸ້ນກໍມີ ບ່ອນນັ້ນກໍມີ. ໂອ້ ສະແດງວ່າຫຼາຍຢູ່ເນາະ ນ້ຳອາບນີ້ເນາະ ແຕ່ວ່ານ້ຳກິນບໍ່ຄ່ອຍມີເນາະ. ອັບເດດວິຖີຊີວິດສາວລາວມື້ນີ້ພີ່ນ້ອງ ຝົນກໍຊິຕົກຮ່ຳ ເພາະວ່ານ້ຳຈຸດນີ້ລະ ທາງຊາວບ້ານໄປຕັກບໍ່? ເພາະວ່າຄັນຍາມລະດູແລ້ງ ມັນແຫ້ງຄືກັນບໍ່ນ້ອງ? ແຫ້ງ. ອາຍຸ ແຫ້ງກະເຕັກນ້ຳ. ເປັນຈັ່ງໃດນ້ອງ ເມື່ອຍຫຼາຍບໍ່? ເມື່ອຍເນາະ. ນີ້ພີ່ນ້ອງ ເພື່ອກະຮອດເຮືອນຂອງນ້ອງ ບໍ່ແມ່ນທຳມະດາເດ້ພີ່ນ້ອງ. ບັນຍາກາດເຂດໝູ່ບ້ານນ້ອງ ໂອ້ຍ ວິວສຸດສົດງົດງາມເລີຍ. ເມື່ອຍຫຼາຍບໍ່ນ້ອງ? ເມື່ອຍຫຼາຍເນາະ. ຝົນຕົກຮ່ຳອີກພີ່ນ້ອງເອີຍ. ຕອນນີ້ເຊົາແລ້ວ ຝົນຕົກ ເຊົາແລ້ວ. ສະບາຍດີຈ້າຄົນສວຍ. ສະບາຍດີ. ຊິໄປໃສນີ້ນະ? ຊິໄປຕັກນ້ຳ. ຕັກນ້ຳ. ໂອ້ ຍາມແລງໆໄປຕັກນ້ຳເນາະ. ນີ້ພີ່ນ້ອງ ຮັບຊົມວິຖີຊີວິດສາວຫວຽດໄປຕັກນ້ຳ ຊິພາທີມງານເຮົາມາຢ້ຽມມາຢາມ. ມື້ນີ້ອັບເດດວິຖີຊີວິດສາວລາວ ສາວເຜົ່າມັງກອງ ສາວສວຍປະຈຳໝູ່ບ້ານ. ພໍລົງແລ້ວກໍສັ່ງເຟືອກໃນເປີລຶກຊະພີ່ນ້ອງ. ນີ້ ໂອ້ຍ ບັນຍາກາດພີ່ນ້ອງ ນີ້ຈະເປັນບ້ານຂອງສາວຫວຽດເດ້. ຖ້າຜູ້ໃດຢາກມາຢ້ຽມມາຢາມເພິ່ນກໍມາໄດ້ ເພິ່ນວ່າຍິນດີຕ້ອນຮັບພີ່ນ້ອງ. ອ້າວ ທຸກຄົນເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າເນາະ. ບັດນີ້ມາ EP ນີ້ກໍຊິພາທຸກຄົນມາເບິ່ງວິຖີຊີວິດຂອງສາວເຂດຊົນນະບົດ ໄປຕັກນ້ຳ ຫຼືວ່າການໃຊ້ຊີວິດຂອງເພິ່ນ ໄປຕັກນ້ຳຢູ່ໃສເນາະທຸກຄົນ. ຕີລັງກາເດ້ ໄປ ດຽວໄປເບິ່ງນຳກັນ. ປະມານຈັກຫຼັກ? ຮອດຫຼັກຢູ່ບໍ່? ບໍ່ຮອດຕິ? ຮະ? ບໍ່ຮອດເນາະ. ໄດ້ປະມານ 400-500 ຫຼັກ. ອຸ້ຍ ບໍ່ແມ່ນ 400-500 ໂລ. 400-500 ຫຼັກ ຈະດີກວ່າໄທເດ້. ໄດ້ບໍ່? ໄດ້ເນາະ 400-500 ໂລເນາະ. ນີ້ຄືເພິ່ນຊິໄປຕັກນ້ຳ ອາດຊິເປັນກະຕຸກ ກໍບໍ່ແມ່ນຄຸເນາະ. ກະຕຸກ ກະຕຸກນີ້ໄດ້ມາແຕ່ໃສກະຕຸກນີ້? ຫຼັງຈາກ ຊື້ເອົາບໍ່? ບໍ່ແມ່ນກະຕຸກທີ່ເຂົາເຈົ້າຂາຍ ເຂົາໃສ່ເຄື່ອງລົດແລ້ວກະ ເປັນກະຕຸກນ້ຳມັນເຄື່ອງ. ນ້ຳມັນເຄື່ອງ ຫຼັງຈາກເຂົາເຈົ້າໃສ່ແລ້ວກະ ຫຼືວ່າລີນເນາະທຸກຄົນ ຊິມາເຮັດກະຕຸກຕັກນ້ຳເນາະ. ນີ້ພີ່ນ້ອງ ມາຢ້ຽມມາຢາມ ບັນຍາກາດເຂດຊົນນະບົດ ໝູ່ບ້ານນີ້ອຸດົມສົມບູນເດ້. ແນມເບິ່ງທາງໃດກະຈະເປັນເຮືອນຫຼັງໃຫຍ່ໆເລີຍພີ່ນ້ອງ. ກຳລັງເດີນທາງໄປຕັກນ້ຳພີ່ນ້ອງ. ສະບາຍດີກ່ອນແດ່. ສະບາຍດີ ສະບາຍດີ. ສະບາຍດີ. ໄປຕັກນ້ຳຢູ່ໃສ? ຕັກນ້ຳຢູ່ພຸ້ນ. ຢູ່ພຸ້ນເນາະ ຢູ່ພຸ້ນເນາະ ຢູ່ພຸ້ນ. ໄປ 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 ໄປ. ໂອ້ຍ ກ້ອງຈັບແບບນີ້ກໍໄດ້ ແລ້ວກໍເບິ່ງທາງໄປນຳ. ໄປເດີ. ທາງໃດບັດນີ້? ທາງນີ້ບໍ່? ໂອ້ ໄປ ໄກເຕີບເນາະນ້ອງເນາະ. ແຕ່ລະມື້ແຕ່ລະວັນເຈົ້າໄປຕັກແບບນີ້ຕະຫຼອດເລີຍບໍ່? ໂອ້ ຫຼັງຈາກມາແຕ່ໄຮ່ແຕ່ສວນກໍໄປຕັກເລີຍ. ໄປຕັກ. ນີ້ພີ່ນ້ອງ ເປັນວິຖີຊີວິດ ແບບເດີມໆເລີຍ ຕ້ອງໄດ້ເຮັດເນາະ. ແມ່ນ. ຈິດໃຈຄົນນີ້ຄັກ. ໂອ້ຍ ຖ້າສົມມຸດວ່າເຮົາຢູ່ເຮືອນແລ້ວເຮົາບໍ່ໄດ້ໄປຕັກນ້ຳນີ້ ຖ້າພໍ່ແມ່ກັບມາຈາກໄຮ່ເດ້ ເພິ່ນຊິເຮັດແນວໃດ? ເຂົາຮ້າຍເນາະ. ເຂົາຮ້າຍບໍ່? ໂອ້ ຄັນບໍ່ໄດ້ເຮັດເດ້ ພໍ່ແມ່ຮ້າຍ. ເຂົາຮ້າຍເນາະ. ຄັນເຈົ້າເຮັດວຽກຄືກັນມື້ນີ້ ສົມມຸດວ່າເຈົ້າເມືອແລ້ວ ເຈົ້າບໍ່ໄດ້ໄປຕັກ ພໍ່ແມ່ບໍ່ໄດ້ຮ້າຍອີກ? ກໍບໍ່ ຄັນບໍ່ໄດ້ໄປຕັກກໍບໍ່ມີ ບໍ່ມີນ້ຳກິນ. ນ້ຳກິນ. ໂອ້ ໂອ້ ໄກ ໄກ ໄກຫຼາຍເຕີບເດ້ພີ່ນ້ອງເອີຍ. ໝູ່ບ້ານເພິ່ນເປັນໝູ່ບ້ານທີ່ອຸດົມສົມບູນຫຼາຍພີ່ນ້ອງ. ໄຟຟ້າກໍມີ ແຕ່ວ່າຕິທີ່ວ່າບໍ່ມີສັນຍານເນາະທຸກຄົນເນາະ. ແມ່ນ ບໍ່ມີສັນຍານ. ຖ້າມີສັນຍານນີ້ກໍຄືດີທີ່ສຸດເນາະ ແຕ່ວ່າບໍ່ມີສັນຍານ ເວລາຢາກຫຼິ້ນຕ້ອງຂຶ້ນພູພີ່ນ້ອງ ກວ່າຊິໄດ້ຫຼິ້ນສັນຍານ. ຫຼືວ່າຕອນເຊົ້າບໍ່ໄປຕັກ? ຕອນເຊົ້າກໍຕັກເນາະ ຕອນເຊົ້າກໍຕັກ ຕອນແລງກໍຕັກ. ຕັກຕະຫຼອດ. ຕອນທ່ຽງກໍຕັກເນາະ. ສະແດງວ່ານ້ຳໝົດຊົ່ວໂມງໃດໄປຕັກຊົ່ວໂມງນັ້ນ. ແມ່ນ. ໂອ້ ຍັງວິຖີຊີວິດແບບເດີມໆ ເດີມໆເລີຍພີ່ນ້ອງ. ນີ້ ເປັນຈັ່ງໃດບ່າວຄອນ ຕາມຕິດວິຖີຊີວິດນ້ອງມື້ນີ້? ຮະ? ຄືຊິເມື່ອຍຫຼາຍເນາະ. ເມື່ອຍ. ແມ່ນ ຝົນກໍຊິຕົກໄດ້ມື້ນີ້ເດ້. ແມ່ນ. ນີ້ ຊິຕັກໄດ້ບໍ່? ຝົນຊິຕົກແລ້ວ. ຄົນງາມແລ້ວຍັງດຸອີກເດ້. ແມ່ນ. ມື້ນີ້ຫັ້ນເພິ່ນສະຫຼະເວລາທີມງານເຮົາມາຊື່ໆເດ້. ແມ່ນ. ປົກກະຕິເພິ່ນຈະອອກໄຮ່ອອກສວນຕະຫຼອດ. ໄປເລີຍ ໄປເລີຍ ຈະຍ່າງໄປເລີຍ. ນີ້ເສັ້ນທາງບ້ານນ້ອງໄປຕັກນ້ຳ ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ການໃຊ້ຊີວິດສາວລາວເຂດຊົນນະບົດ ຊົນເຜົ່າບຣູ ນີ້ພີ່ນ້ອງ. ອໍ ໄກເຕີບນະ ບໍ່ໂກຍເນາະ. ແມ່ນໆ ໄກ ໄກ ໄກຢູ່. ຮອດແລ້ວບໍ່? ໂອ້ ຢູ່ລຸ່ມພີ້ບໍ່? ໄປເລີຍ. ເປັນ ນີ້ເສັ້ນທາງບ່ອນນ້ອງໄປຕັກນ້ຳ ທີ່ອອກມາຈາກທຳມະຊາດເນາະ. ເບິ່ງ ຊິຮອດນ້ຳ ມັນມີສະພານໄມ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ຄັນຖືໜັກຄືຊິຫັກເລີຍເນາະ. ບໍ່ຫັກບໍ່? ບໍ່ຫັກ. ບໍ່ຫັກເນາະ. ໂອ້ ນີ້ທຸກຄົນ ຮອດແລ້ວບ່ອນນ້ອງໄປຕັກນ້ຳ ເຫັນບໍ່? ຈຸດນີ້ລະພີ່ນ້ອງເອີຍ. ເພາະວ່າຫຼາຍໆຄົນເຂົາເຈົ້າໄປອາບນ້ຳກໍຈຸດນີ້ບໍ່? ໂອ້ ມື້ນີ້ຕາມຕິດວິຖີຊີວິດສາວວຽນ. ນ້ຳກິນກໍຢູ່ນີ້ ນ້ຳອາບກໍຢູ່ນີ້ບໍ່? ນ້ຳອາບຢູ່ພຸ້ນກໍມີ ບ່ອນນັ້ນກໍມີ. ໂອ້ ສະແດງວ່າຫຼາຍຢູ່ເນາະ ນ້ຳອາບນີ້ເນາະ. ແຕ່ວ່ານ້ຳກິນບໍ່ຄ່ອຍມີເນາະ. ໂອ້ ມີຄົນອາບນ້ຳຢູ່ທຸກຄົນນີ້. ເອົາ ໃຫ້ເພິ່ນອາບກ່ອນ. ເປັນຈັ່ງໃດສາວວຽນ ມີຄົນອາບນ້ຳແລ້ວ. ຢ່າພາວຕັກເດີ ເພາະວ່າຢ່າພາວລົບກວນເຂົາເຈົ້າອາບນ້ຳ ໃຫ້ເວດເຂົາເຈົ້າອາບນ້ຳແລ້ວ. ຮະ? ຊິເຂົ້າເລີຍບໍ່? ເຂົ້າໄດ້ບໍ່? ເຂົາບໍ່ໃຫ້ເຂົ້າຕິ? ເລັ່ງສາວວຽນ ເລັ່ງເດີ ເລັ່ງເດີ ຝົນຊິຕົກແລ້ວພີ່ນ້ອງເອີຍ. ອັບເດດວິຖີຊີວິດສາວລາວມື້ນີ້ພີ່ນ້ອງ ຝົນກໍຊິຕົກຫ້ຳ. ເພາະວ່ານ້ຳຈຸດນີ້ລະ ທາງຊາວບ້ານໄປຕັກບໍ່? ເພາະວ່າຄັນຍາມລະດູແລ້ງ ມັນແຫ້ງຄືກັນບໍ່ນ້ອງ? ແຫ້ງ. ໂອ້ ຍາມເດືອນນີ້ໄຄເນາະ ຝົນຕົກເນາະ ມີນ້ຳອອກຫຼາຍຢູ່. ເດືອນສີ່ແຮ່ງກະເຕັກນ້ຳໝົດ. ເດືອນສີ່ເດືອນຫ້ານີ້ບໍ່ມີຄືກັນບໍ່? ບໍ່ມີ. ບໍ່ ສາວວຽນໄດ້ຍິນເຂົາເວົ້າວ່າ ຄັນຍາມເດືອນສີ່ເດືອນຫ້ານີ້ ເຂົາໄປຕັກແຕ່ປະມານ 4 ໂມງດຶກບໍ່? ເຂົາເອົາໄປໃສ່ຍ່ຽງບໍ່? ບໍ່ ປະມານ 5 ໂມງ. 5 ໂມງເນາະ. ນ້ຳເປັນນ້ຳທີ່ອອກມາຈາກທຳມະຊາດ ອອກມາຈາກໃຕ້ດິນພີ່ນ້ອງ. ອັນນີ້ບ່ອນນ້ຳ ບ່ອນເຂົາເຈົ້າຕັກນ້ຳພີ່ນ້ອງເອີຍ. ທາງເທິງເປັນພູເຂົາພີ່ນ້ອງເນາະ ເປັນພູເຂົາເນາະ ນ້ຳມັນອອກມາຈາກທຳມະຊາດ ແລະ ຕັກນ້ຳນີ້ ເວລາເຮົາເອົາເມືອໄວ້ຢູ່ເຮືອນແລ້ວ ມາຈາກໄຮ່ແລ້ວເຮົາຢາກແມ່ນກິນນ້ຳດິບເລີຍເນາະ ແຕ່ບໍ່ໄດ້ຕົ້ມເນາະ. ບໍ່ໄດ້ຕົ້ມ ສະອາດເນາະ. ເອີ ສະອາດ ບໍ່ຕົ້ມ ເພາະວ່າສະອາດຢູ່ແລ້ວເນາະ. ບໍ່ມີຂີ້ຝຸ່ນບໍ່? ບໍ່ມີ. ອໍ ເຄີຍໃຊ້ຊີວິດຈຸດນີ້ຕະຫຼອດເລີຍເນາະ. ເບິ່ງນີ້ພີ່ນ້ອງເອີຍ ການເຂົ້າໃຊ້ຊີວິດຈຸດນີ້ເປັນຂຸມເລີຍ ເຫັນບໍ່? ປົກກະຕິແຕ່ກີ້ມັນເປັນທົ່ງນາບໍ່ ສາວວຽນ ແຕ່ກີ້ບໍ່? ນາ. ໂອ້ ກໍເລີຍຊາວບ້ານໃຊ້ຊີວິດຈຸດນີ້ ມັນເປັນຮົກເລີຍເນາະ ມັນເປັນຂຸມເລີຍເນາະ. ໂອ້ ພີ່ນ້ອງ ວິຖີຊີວິດແບບເດີມໆເລີຍ ໝູ່ບ້ານນີ້ພີ່ນ້ອງ. ຕອນນີ້ສາວວຽນກໍຊິຕັກນ້ຳ ບັນຍາກາດໃນເມືອງແລງ. ອາບນ້ຳບໍ່ ຢູ່ນີ້ບໍ່ ອາບນ້ຳ? ເປັນວິຖີຊີວິດຂອງເພິ່ນ ແບບເຂົາໄກ ແຕ່ເຂົາເຈາະນ້ຳ ເຂົາກໍອາບຢູ່ນີ້. ອໍ ແບບຄົນທີ່ບໍ່ມີນ້ຳເຈາະຢູ່ໃນເຮືອນໃນຊານ ໄປອາບນ້ຳຢູ່ນີ້. ທັງຜູ້ແຊຜູ້ສາວຜູ້ບ່າວກໍອາບຢູ່ນີ້ບໍ່? ມັນມີຫຼາຍບ່ອນຢູ່ເນາະ. ອ້າວ ເຕັມແລ້ວບໍ່? ເຕັມ. ອ້າວ ເຕັມໝົດສອງສົກແລ້ວບໍ່? ໄວເລີຍເນາະ. ໂອ້ ໄວອີ່ຫຼີພີ່ນ້ອງ. ລະດູນີ້ ແຕ່ວ່ານ້ຳມັນອອກບໍ່ຫຼາຍເນາະ. ແມ່ນ. ລະດູຝົນ ເດືອນເກົ້າມັນກໍເຕັກນ້ຳບັກຫຼາຍໜຶ່ງອອກ. ເດືອນເກົ້ານະ. ໂອ້ ນ້ຳຝົນຕົກ ຂາດທີ່ສຸດເດືອນສີ່ເດືອນຫ້າ. ໂອ້ ພີ່ນ້ອງເອີຍ ຕອນນີ້ກໍສຳເລັດແລ້ວ ສາວວຽນຕັກນ້ຳ. ສະດວກສະບາຍຢູ່ທຸກຄົນ ເພາະວ່າຊຳນານ ເຄີຍມາຕັກ ຮຽບຮ້ອຍແລ້ວພີ່ນ້ອງ. ຂໍຖາມແດ່ ເດີນທາງກັບບັດນີ້ ຈັກໂລສາວວຽນ? ໜັກ ເອົາລົງກ່ອນ ເອົາລົງກ່ອນ ເອົາລົງກ່ອນ. ເອີ ບໍ່ ໄປເລີຍ. ເອົາບໍ່ ໄປເລີຍບໍ່? ບໍ່ໜັກບໍ່? ຈັກໂລ? ໂອ້ ຮະ ຮອດບໍ່ 10 ໂລ? ສາວວຽນ ຈັກແລ້ວ ເຈົ້າເຮັດວຽກແບບນີ້ນະ ຕັ້ງແຕ່ຈັກປີ? ແຕ່ນ້ອຍ. ແຕ່ນ້ອຍແລ້ວ. ແຕ່ນ້ອຍ ປະມານ 10 ປີບໍ່ໄດ້ບໍ່? ອັນນີ້ນະ ປະມານຈັກໂລນີ້? ເອົ້າ ສອງຕຸກນີ້. ບໍ່ຮູ້. ໃຫຍ່ມາ ສາມາດແບກນ້ຳໄດ້ແລ້ວກະ ກໍໄປເຮັດເລີຍ. ດຽວບໍ່ກ້ວຍຊິລອງເບິ່ງພີ່ນ້ອງ ລອງຫາບຊອຍເບິ່ງ ໄດ້ບໍ່? ຫາບໄດ້ບໍ່? ໄດ້. ໄດ້ເນາະ ເບິ່ງ. ເອົາ ຈັດ ຂໍອະນຸຍາດເດີທຸກຄົນເດີ. ເອົາທາງໃດນີ້ນະ? ທາງໃດກໍໄດ້ບໍ່? ໂອ້ ຄືວ່າໜັກເດ້. ໜັກບໍ່ ບໍ່ກ້ວຍ? ໜັກ ໜັກ ໜັກ. ຈັກໂລຈະປະມານ? ຂ້າງລະ 5 ໂລ. 5 ໂລ. ແມ່ນ. ລວມທັງໝົດຈັກໂລ? 2 ໂລ. ໄປ ໄປ ຮະ? ເບິ່ງຍ່າງທາງນີ້ ທາງນີ້ ຈັກໂລ? ວຽນ ວຽນບໍ່ທາງນີ້? ເອີ ຈັກໂລ? ຍ່າງຂ້າງໆກັນເດີ 10 ປາຍນີ້ 18 ໂລ 18 ໂລ ປະມານ 10 ປາຍໂລນີ້ແຫຼະ 10 ປາຍໂລບໍ່? ບໍ່ເຄີຍເຮັດ ເອີ ເປັນຈັ່ງໃດ ສາວວຽນມີແຮງບໍ່? ມີຜູ້ບ່າວມາຊ່ອຍ ມີກຳລັງໃຈ ມີກຳລັງໃຈ. ບ່າວກ້ວຍບໍ່ເມື່ອເລີຍມື້ນີ້ ເພາະວ່າບ່າວກ້ວຍເວລາແບບມາເບິ່ງວິຖີຊີວິດຂອງຜູ້ສາວໃນເຂດຊົນນະບົດ ແລ້ວແບບເຫັນເຂົາເຈົ້າຫາບແລ້ວມັນ ອີ່ຕົນ ແມ່ນອີ່ຕົນເນາະ ແບບສົງສານພີ່ນ້ອງ ເພາະວ່າມັນໜັກ ເຄີຍມີຜູ້ບ່າວມາຊ່ອຍຢູ່ບໍ່? ແຕ່ນີ້ໄປຮອດບ້ານບໍ່ແມ່ນ ບໍ່ເຄີຍ ເລື່ອງງ່າຍໆເນາະ. ຄັ້ງແລກເລີຍບໍ່? ຄັ້ງແລກ ມີຜູ້ບ່າວບໍ່? ຄັ້ງແລກທີ່ ມີບ່າວກ້ວຍມາຊ່ອຍ. ໄປໆໆ ຍ່າງໄປ. ຄັ້ງແລກຊົ່ວຄາວ ນີ້ ຄັ້ງແລກຊົ່ວຄາວອະ. ອໍ ບ່າວກ້ວຍ ຊິມາຊ່ອຍ ບ່າວກ້ວຍຢູ່ເລີຍ ປັດຈຸບັນດອກ. ໂອ້ ໂອ້ຍ ເວົ້າຈັ່ງຊັ້ນ ຊິເອົາບໍ່? ຊິເອົາບໍ່? ເອົາ. ນີ້ ຢ້ານແຕ່ບ່າວກ້ວຍບໍ່ຈິງໃຈເນາະ. ແມ່ນ ນີ້ ອັນນີ້ແຫຼະທີ່ FC ວ່າບ່າວກ້ວຍໄປທາງໃດກໍຈີບສາວໄປເລື້ອຍເນາະ ເພາະວ່າເກີດມາໜ້າຕາຫຼໍ່ນະ. ເດ້ ກໍເລີຍແບບ ບ່າວກ້ວຍໃຈດີ ບ່າວກ້ວຍໃຈດີ. ເອີ ກໍເລີຍບ່າວກ້ວຍກໍຊ່ອຍຫຼາຍໆຄົນຢູ່ເດ້. ແມ່ນ ເປັນຄົນແບບໃຈດີນະ. ແມ່ນໆ ເຫັນແລ້ວຢາກຊ່ອຍ ຢາກລອງຫາບເບິ່ງ ແຕ່ວ່າຖ້າເປັນນ້ອງສາວ ຫຼືວ່າອີ່ແມ່ຂອງບ່າວກ້ວຍ ບ່າວກ້ວຍບໍ່ຢາກຊ່ອຍດອກ. ອັນນີ້ຄືຜູ້ສາວ ຢາກຊ່ອຍເນາະ. ເອີ ໂອ້ຍ ຄົວກໍໄດ້ເນາະ. ຄ່ອຍໆເດ້ ຢ້ານເດ້. ຂ້ອຍກໍຊ່ອຍບໍ່ຫຼາຍດອກພີ່ນ້ອງ ເພາະວ່າບໍ່ເຄີຍເຮັດ ແລ້ວມັນເມື່ອຍເນາະ. ໄປ ເປັນໄດບ່າວກ້ວຍ ປະມານຈັກໂລ? 10 ປາຍນີ້ແຫຼະ. 10 ປາຍໂລ. ເທົ່າໃດ? ປາຍ ໜັກ ປາຍຈຸດໆ. ທີມງານ ເປັນທີມງານສູ້ຊີວິດ. ມາໆໆ ທາງນີ້. ເອົາ ຍ່າງ ຍ່າງຕິດໆກັນແດ່ ຊິບາງທີກະ ເພື່ອຜູ້ສາວນະ ຊິມີພາບເຂົ້າໃນ MV ເລີຍ. ເພື່ອຜູ້ສາວນະ. ເອີ ໄດ້ ໂອ້ ໄດ້ເລື່ອງ ໄດ້ເລື່ອງ. ເອົາພາບເຂົ້າ MV ເລີຍໄດ້ບາງທີໄດ້. ໂອ້ຍ ຝົນຕົກແລ້ວທຸກຄົນເອີຍເນາະ. ຝົນຕົກຫ້າມເລີຍເນາະ. ແມ່ນ ຝົນຕົກຍ້ອນວ່າບ່າວກ້ວຍຫາບນ້ຳຊ່ອຍຜູ້ສາວ. ແມ່ນ ເອີຍ ເນາະ. ປົກກະຕິສາວວຽນໄປຕັກນ້ຳ ຝົນຕົກຢູ່ບໍ່? ບໍ່ເລີຍ. ບໍ່ເນາະ. ນີ້ ເຫັນບໍ່? ຕອນແລກທີ່ ລາຍການບໍ່ເຄີຍມີຜູ້ບ່າວ ຂ້ອຍໄດ້ເຫັນລາວນະ ຂ້ອຍຄິດວ່າລາວນະສູງໄດ໋ທຸກຄົນ ແຕ່ວ່າພໍແຕ່ໄດ້ມາເຫັນເທື່ອທີສອງບັດນີ້ ແລ້ວກະໄດ້ມາສຳຜັດວິຖີຊີວິດຂອງເພິ່ນ ມາເບິ່ງເພິ່ນຕົວຈິງ ແຕ່ວ່າຂ້ອຍ ສວຍມາກ. ເມື່ອຍ ແມ່ນ ມາເຫັນຕົວຈິງແລ້ວແບບກະບໍ່ໄດ້ສູງ ກະສ່ຳກັນຢູ່ເນາະ. ແຕ່ສວຍເນາະ. ງາມ ງາມ ງາມນະ ງາມ. ສາວວຽນ ເຈົ້າສູງແມັດເທົ່າໃດ? ບໍ່ຮູ້. ແມັດ 20 ບໍ່? ບໍ່ໄດ້ແທກ. ຂ້ອຍຖາມ ໂອ້ ຝົນຕົກ ໄປຢ້ຽມສາວໂຕ້ຍມື້ນັ້ນ ສາວອ້ອຍ ຂ້ອຍສູງ 600 ແມັດ. ໂອ້ ບຳດາຕົ້ນຕົກໃຈພີ່ນ້ອງເອີຍ ສູງ 600 ແມັດ. ລະວັງເດີທີມງານເດີ ເພາະວ່າທີມງານນະຖອຍຫຼັງໄປເນາະ ຈັກໜ້ອຍຫງາຍຫຼັງແລ້ວບໍ່ໄດ້ເດ້. ທີມງານ ໂອ້ ໃຈສູ້ເກີນຮ້ອຍ. ມາຫາບນ້ຳຊ່ອຍຜູ້ສາວ ຝົນຕົກຊ້ຳພີ່ນ້ອງເອີຍ. ເພາະວ່າເຮົານະໜ້າຈະ ປ້າ ຝົນຕົກ ຟ້າລິຂິດໄວ້ວ່າບໍ່ແມ່ນຄູ່ກັນເນາະ ຝົນກໍເລີຍຕົກ. ຍາມນີ້ກໍຝົນຕົກ. ຝົນຕົກເນາະ ຍາມນີ້ເນາະ. ຝົນຕົກເປັນທຳມະດາຢູ່ແລ້ວເນາະ. ຖ້າເປັນໃຈໃຫ້ບ່າວກ້ວຍແຫຼະ ແບບນີ້ຝົນຕົກນີ້. ແຕ່ວ່າຂ້ອຍນະເມື່ອຍແລ້ວເດ້ ແຕ່ວ່າຊິຫາບໄປໜ້ອຍໜຶ່ງອີກກໍໄດ້ ເພື່ອທີ່ຈະຊ່ອຍເພິ່ນເນາະ. ໃຊ່ ເຈົ້າຫັ້ນແຫຼະ. ບໍ່ໄດ້ອາຍເດ້ເນາະ ຫາບກັບເຈົ້ານີ້ຂ້ອຍບໍ່ອາຍດອກ. ເອົາ ນີ້ ສາວວຽນເດ້ ລາວຍັງຫາບ. ບໍ່ ບ່າວກ້ວຍ ເຫື່ອແຕກ. ອັນນີ້ຈະເປັນສາວໃຈຜູ້ທີສອງບໍ່ນີ້ວະ? ແມ່ນໆ ສາວໃຈ. ເອີ ສາວໃຈຜູ້ທີສອງ. ບາງຄົນຢຽບຂີ້ງົວແລ້ວພີ່ນ້ອງ ຖອຍຫຼັງ. ເຫັນຢູ່ບໍ່ໃນຄລິບຂ້ອຍ ເຫັນຢູ່ບໍ່? ເຫັນຢູ່. ເຫັນໜ້ອຍດຽວບໍ່ໄດ້ເດ້. ໂອ້ ຝົນຕົກນີ້ກໍຍ່າງເມືອໄປເລີຍເນາະ. ເອີ ຍ່າງກ່ອນເລີຍ ຝົນຕົກເລີຍ. ຍ່າງໄປ ຍ່າງໄປພີ່ນ້ອງ ເພາະວ່າຕັ້ງແຕ່ເກີດມາບໍ່ເຄີຍຫາບນ້ຳຊ່ອຍໃຜເນາະ ກະຊ່ອຍສາວວຽນ. ເອີ ສາວວຽນ ແມ່ນແຫຼະ ຖືກແລ້ວ. ສາວວຽນ ສາວວຽນ ຫຼືບໍ່? ຄັ້ງແລກ ແຕ່ວ່າເລີ່ມເຊແລ້ວຕອນນີ້. ຄັ້ງແລກ. ບໍ່ ບ່າວກ້ວຍ ບ່າວຕາເຫັນໄປທາງບ້ານໃດ ບ່າວກ້ວຍກໍຊ່ອຍເດ້. ຊ່ອຍເບິດ. ໄປມື້ນັ້ນ ໄປຊ່ອຍສາວຫຼ້າບໍ່? ເປັນຄົນແບບ ໂອ້ ຝົນຕົກແຮງເລີຍ. ຈິດໃຈດີນະ. ແມ່ນໆໆ ມັກຊ່ວຍ ເຫຼືອຄົນ. ປົກກະຕິທີ່ວ່າແບບໃຜກໍບໍ່ມັກ ໂສດມາຕະຫຼອດເນາະ. ໂອ້ ຝົນຕົກແລ້ວ ຝົນຕົກເລີຍມື້ນີ້ນະ. ຝົນຕົກກໍບໍ່ເປັນຫຍັງ ຍ່າງກັບຜູ້ສາວນະໄດ້. ຍ່າງເລີຍ ຍ່າງເລີຍ. ຝົນຕົກແລ້ວພີ່ນ້ອງ. ໂອ້ຍ ຝົນຕົກຫ່ຳເລີຍເດີພີ່ນ້ອງ. ເຫັນບໍ່ ມື້ນີ້ສາວລາວໄປຕັກນ້ຳໄກອີ່ຫຼີພີ່ນ້ອງເອີຍ. ຄົນສູ້ຊີວິດ. ດຽວໆ ປ່ຽນ ປ່ຽນ ປ່ຽນ. ເອົາ ປ່ຽນ ປ່ຽນ ໃຫ້ລາວຫາບຕໍ່. ເອີ ຝົນຢຸດຕົກຢູ່ດອກ ໃຫ້ລາວຫາບຕໍ່. ເມື່ອຍຢູ່ບໍ່? ເມື່ອຍ ເມື່ອຍ ເມື່ອຍເນາະ ມັນໜັກເຕີບເນາະ. ແມ່ນ ເມື່ອຍຢູ່ນະທຸກຄົນ. ນີ້ພີ່ນ້ອງ ບັນຍາກາດ ເຫັນບໍ່ ສາວວຽນເພິ່ນເຄີຍຫາບນ້ຳ ມັນກໍທຳມະດາຢູ່ເດ້ບ່າວກ້ວຍເອີຍ. ໜັກຢູ່ບໍ່? ທຳມະດາເນາະ. ໂອ້ ເພາະວ່າເຄີຍເຮັດມາແຕ່ນ້ອຍ ເພິ່ນວ່າພີ່ນ້ອງ. ເບິ່ງເສັ້ນທາງ ບໍ່ໄດ້ຖ່າຍນະ. ເປັນຈັ່ງໃດນ້ອງ ເມື່ອຍຫຼາຍບໍ່? ເມື່ອຍເນາະ. ປັນຈັ່ງໃດມື້ນີ້ມີບ່າວໂກຍມາຊ່ອຍ ມີແຮງຢູ່ບໍ່? ມີແຮງເນາະ ມີບ່າວໂກຍມາຊ່ອຍເດ້. ເພາະວ່າບ່າວໂກຍໃຈດີຫຼາຍເດ້ ໄປທາງໃດເພິ່ນກໍຊ່ອຍທາງນັ້ນ ຜູ້ສາວຫາບນ້ຳ. ມື້ນີ້ມາຊ່ອຍເຈົ້າຄັ້ງແລກເລີຍເນາະ ຜູ້ບ່າວມາຊ່ອຍເນາະ. ນີ້ພີ່ນ້ອງ ເພື່ອກະຮອດເຮືອນຂອງນ້ອງ ບໍ່ແມ່ນທຳມະດາເດ້ພີ່ນ້ອງ. ບັນຍາກາດເຂດໝູ່ບ້ານນ້ອງ ໂອ້ຍ ວິວສຸດສົດງົດງາມເລີຍ. ແຕ່ມາມື້ນີ້ພາສາວວຽນໄປຕັກນ້ຳ ອັບເດດວິຖີຊີວິດ. ຝົນຕົກຮ່ຳພີ່ນ້ອງເອີຍ ເຫັນບໍ່ພີ່ນ້ອງ? ເພາະວ່າເຂດໝູ່ບ້ານນ້ອງກະມີຄວາມອຸດົມສົມບູນເດ້ ແນມເບິ່ງທາງໃດກະຈະເປັນເຮືອນແປດໃຫຍ່ໆ ພີ່ນ້ອງ. ເຂດນີ້ກະເປັນເຂດຕິດກັບຕີນພູເຂົາ ໝູ່ບ້ານສະວຶ ພີ່ນ້ອງເອີຍ. ນີ້ຊິຮອດເຮືອນນ້ອງແລ້ວພີ່ນ້ອງ. ມັນຊິແປກເລີຍເນາະ ທາງນັ້ນບໍ່ໄດ້ຕົກ ບັດຢູ່ບ້ານເຈົ້າຕົກເນາະ ມື້ນີ້ເນາະ ຝົນຕົກເນາະ. ໂອ້ ໂອ້ ລຸຍຝົນເລີຍມື້ນີ້. ຮະ ເປັນຈັ່ງໃດເນາະ ຮອດເຮືອນແລ້ວ ເມື່ອຍເນາະ. ໂອ້ ຝົນຕົກແດ່ ເບິ່ງນີ້ພີ່ນ້ອງ ໝູ່ບ້ານຂອງນ້ອງຝົນຕົກ. ຕອນນີ້ສາວວຽນກະມາຮອດເຮືອນຮອດຊານແລ້ວ. ເຮັດຫຍັງອີກອັນນີ້ນະ? ປັດກວາດເຮືອນຊານອີກ. ກັບມາຈາກຕັກນ້ຳ ເພິ່ນກະຊິປັດກວາດເຮືອນຊານພີ່ນ້ອງ ເພາະວ່າໄດ້ຊື້ຂະໜົມແລ້ວໃນ ເສົ້າເລີຍເນາະ ຝົນຕົກມັນຊິເຮັດເຈົ້າ ເຫັນເຈົ້າງາມ ຝົນກໍຢາກຕົກໃສ່. ມາຮອດເຮືອນແລ້ວ ຝົນເຊົາຕົກບັດນີ້. ບັດມາຮອດເຮືອນແລ້ວ ຝົນເຊົາຕົກອີກເດ້ເນາະ. ແມ່ນ. ໂອ້ຍ ຝົນນີ້ກະ ອັນນີ້ ດຽວໆ ແປັບໜຶ່ງ ທີ່ຝົນຕົກນະ ກະຍ້ອນວ່າຂ້ອຍໄປຫາບນ້ຳຊ່ອຍລາວເດ້. ແມ່ນ. ຝົນກໍເລີຍຕົກຫຳຂ້ອຍຊ້ຳພີ່ນ້ອງເອີຍ. ແຕ່ຕອນນີ້ນະ ມາຮອດເຮືອນ ຝົນເຊົາຕົກອີກ. ແມ່ນ. ສາວວຽນ ຈັກແມ່ນສອງຄົນເຮົາກະແບບ ໜ້າຈະແບບ ຟ້າບໍ່ຢາກໃຫ້ຍ່າງນຳກັນນະ. ຟ້າບໍ່ໃຫ້ເປັນຄູ່ກັນ. ເອີ ເອີ ຄູ່ກັນເນາະ. ເອີ ແຕ່ເຈົ້າບັງຄັບເອົາ ກໍເລີຍຝົນຕົກ. ໂອ້ຍ ພີ່ນ້ອງເອີຍ ຢອກກັນເດີ ຢ່າຖືໃສ່ກັນຫຼາຍເດີ ເນາະ. ຂະໜາດທີມງານເຮົາຍ່າງນີ້ ໂອ້ ເຫື່ອແຕກແມ່ນບໍ່? ແມ່ນ. ບໍ່ໄດ້ຫາບນ້ຳມາ ບໍ່ໄດ້ຫາບນ້ຳ. ໂອ້ຍ ພີ່ນ້ອງເອີຍ ຄວາມຈິງເຮົາກໍເປັນພີ່ເປັນນ້ອງກັນນີ້ແຫຼະ ຮັກແພງກັນ. ໂອ້ ເພິ່ນກໍຊິໄດ້ ມາຮອດມາເຮືອນມາຊານ ເພິ່ນກໍມາກວາດເຮືອນຊານອີກພີ່ນ້ອງ. ແຕ່ສົງສານເພິ່ນບໍ່ມີພັດລົມ ເຮືອນນ້ອງບໍ່ມີພັດລົມພີ່ນ້ອງເອີຍ. ແມ່ນໆ. ມື້ນີ້ອາກາດຮ້ອນຫຼາຍເລີຍ. ເບິ່ງ ດຽວຊິໃຫ້ເບິ່ງພີ່ນ້ອງ ວ່າອາກາດມັນຮ້ອນປານໃດ ແບບ ມີຫຍັງເອິກ ຮ້ອນເຫາະ? ຮ້ອນຫຼາຍ ເອິກລະຮ້ອນຫຼາຍ. ໂອ້ຍ ພີ່ນ້ອງ ພາສາບາງກອກກໍຄືເອິກ ພາສາໄທຄືຮ້ອນຫຼາຍເດີ. ຝົນກໍເຊົາຕົກເລີຍເບິ່ງເອົາ. ເຫັນບໍ່ພີ່ນ້ອງ ສາວລາວຄົນງາມໃຈດີ ຄົນຂະຫຍັນແບບນີ້ລະ ຫຼັງຈາກມາແຕ່ຕັກນ້ຳ ຮອດເຮືອນຮອດຊານ ປັດກວາດເຮືອນຊານ ເກັບຂະຫຍະ. ໂອ້ຍ ພີ່ນ້ອງເອີຍ ສຸດຍອດຫຼາຍ. ມື້ນີ້ສາວວຽນມາຢ້ຽມມາຢາມ ເພິ່ນອົດເຂົ້າອົດນ້ຳພີ່ນ້ອງ. ບໍ່ໄດ້ຫິວເຂົ້າບໍ່ນ້ອງ? ໝົດມື້ເຈົ້າບໍ່ທັນກິນເຂົ້າເລີຍ ແຕ່ອ້າຍມາຢ້ຽມຢາມ ອ້າຍເຫັນນ້ອງມີແຕ່ເຮັດວຽກເຮັດງານ ເຂົ້າກໍບໍ່ກິນ. ແບບນີ້ແຫຼະ. ແບບນີ້ບໍ່? ກິນແຕ່ເຂົ້າແຕ່ເຊົ້າ ບາງເທື່ອບໍ່ໄດ້ກິນເຂົ້າທ່ຽງ. ອໍ ເຄີຍອົດຫະ? ເຄີຍອົດເຂົ້າເນາະ ເພາະວ່າເຮົາວິຖີຊີວິດ ແບບເຮັດວຽກຫຍັງ ຄັນບໍ່ອົດກໍບໍ່ແລ້ວວຽກ. ແມ່ນ ເຮົາວິຖີຊີວິດຊາວໄຮ່ຊາວນາເນາະ ກໍເລີຍເຄີຍອົດເຂົ້າພີ່ນ້ອງ. ມາຢ້ຽມຢາມມື້ນີ້ ເພິ່ນກິນເຂົ້າແຕ່ເທື່ອໜຶ່ງ ກິນແຕ່ຕອນເຊົ້າ ຕອນນີ້ຕອນແລງແລ້ວພີ່ນ້ອງ ເຂົ້າທ່ຽງເພິ່ນບໍ່ໄດ້ກິນເລີຍ. ບໍ່ແມ່ນລັກອາຍທີມງານເຮົາບໍ່ຈັກ. ບໍ່ໄດ້ ບໍ່ໄດ້ລັກອາຍບໍ່? ບໍ່ໄດ້ໜ້າອາຍບໍ່? ຄິດວ່າໜ້າອາຍບ່າວໂກຍ ບໍ່ເນາະ. ເຫັນບ່າວໂກຍຫຼໍ່ກະດີໃຈແຮງບໍ່? ດີໃຈເນາະ ເພິ່ນມາຢ້ຽມຢາມ. ມີແຕ່ທີມງານອັລບັມ ຜົນງານເພງອາລາມໄປເດີ ກັບຕະເບິ່ງປະ ເອີ ປະ ພີ່ນ້ອງ. ມື້ນີ້ມາຢ້ຽມຢາມ ຢາກເຫັນວິຖີຊີວິດສາວວຽນ ກໍເລີຍພາໄປ ອ້າຍເພິ່ນມາຢ້ຽມມາຢາມພີ່ນ້ອງ. ເປັນຈັ່ງໃດສາວວຽນ ມື້ນີ້ຕັກນ້ຳເມື່ອຍຫຼາຍບໍ່ນ້ອງ? ເມື່ອຍຫຼາຍເນາະ ຝົນຕົກຫ້າມອີກພີ່ນ້ອງເອີຍ. ຕອນນີ້ເຊົາແລ້ວ ຝົນຕົກ ເຊົາແລ້ວ. ເປັນຈັ່ງໃດຄືເຊົາ? ຄັກແລ້ວ ພໍດີມາຮອດເຮືອນຝົນຕົກເຊົາເລີຍ. ທີ່ຝົນຕົກນະ ຍ້ອນຂ້ອຍນີ້ແຫຼະ. ໂອ້ ຍ້ອນບ່າວໂກຍນີ້ລະພີ່ນ້ອງເອີຍ ມາຊ່ອຍສາວວຽນ ເຫັນວ່າສາວວຽນງາມ ເພິ່ນຢາກມາຊ່ອຍເລີຍເດ້. ແມ່ນ. ແຕ່ປົກກະຕິບໍ່ແມ່ນທີ່ເປັນແຟນກັນພີ່ນ້ອງ ເປັນອ້າຍນ້ອງກັນ ເປັນພີ່ເປັນນ້ອງກັນ. ແມ່ນ ບ່າວໂກຍໃຈດີເນາະ ກໍເລີຍ ແມ່ນ. ເປັນຄົນຈິດ ດີໃຈແຮງບໍ່ນ້ອງ ບ່າວໂກຍມາຊ່ອຍມື້ນີ້ຫາບນ້ຳ ດີໃຈບໍ່? ຈັກເປີເຊັນດີໃຈ? 50 ເປີເຊັນ. 50 ເປີເຊັນ ເອີຍ 50 ໄປໃສ 50 ນະ? FC ແບບເຂົາບໍ່ເຕັມ ແບບເຂົາບໍ່ເຕັມຊິຊ່ອຍ ແບບເຂົາເຄີຍຊ່ອຍເຂົາແລ້ວຮະ. ໂອ້ ກໍເລີຍ 50 ເປີເຊັນໃຫ້ ນີ້ພີ່ນ້ອງ ມື້ນີ້ຂໍຂອບໃຈຫຼາຍເດີ. ອີກ 50 ກະເອົາໄວ້ໃຫ້ FC. ນີ້ ມື້ນີ້ຂໍຂອບໃຈຫຼາຍເດີນ້ອງເດີ ທີ່ພາຮັບຊົມວິຖີຊີວິດນ້ອງ ເພາະວ່າມາຢ້ຽມມາຢາມນ້ອງ ບ້ານນ້ອງ ໂອ້ຍ ພີ່ນ້ອງ ໄປຕັກນ້ຳໄກທີ່ສຸດເດ້ພີ່ນ້ອງ. ມື້ນີ້ອັບເດດວິຖີຊີວິດສາວລາວ ສາວອາວຽນ ເພາະວ່າ FC ຫຼາຍໆຄົນໃຫ້ບ່າວບຸນຕາມາຢ້ຽມມາຢາມ. ມື້ນີ້ນ້ອງຢູ່ເຮືອນຢູ່ຊານ ຂອບອີ່ພໍ່ອີ່ແມ່ວ່າມີແຂກມາຢ້ຽມມາຢາມບໍ່. ຕອນນີ້ກັບກັນເດີນ້ອງເດີ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີບ້ານສວນ ບາຍບາຍ. ເອົາ ໂອເຄທຸກຄົນ ມື້ນີ້ເຮົາກະຊິກັບເດ້ ເພາະວ່າເຮົາເດີນທາງມາຫຼາຍກິໂລ ມາຢ້ຽມມາຢາມສາວອາວຽນຄົນສວຍປະຈຳໝູ່ບ້ານສະບຶພີ່ນ້ອງ ເພາະວ່າ FC ຫຼາຍໆຄົນໃຫ້ບ່າວບຸນຕາໄປຢ້ຽມໄປຢາມ ໃຫ້ບ່າວບຸນຕາໄປຖ່າຍຄລິບອັບເດດວິຖີຊີວິດສາວອາວຽນຄົນສວຍໝູ່ບ້ານສະບຶ ກະຈົບພຽງເທົ່ານີ້ພີ່ນ້ອງເອີຍ ເພາະວ່າເຮົາກະມີເວລາວ່າງຢາກມາຢ້ຽມມາຢາມຄືເກົ່າພີ່ນ້ອງ ເຮົາກະຊິເດີນທາງມາໄກເດ້. ມື້ນີ້ກະຝົນກະຊິຕົກນີ້ພີ່ນ້ອງ ຂໍຂອບໃຈ FC ຫຼາຍໆຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ແຕ່ຕົ້ນຈົນຈົບພີ່ນ້ອງ. ຄລິບໜ້າກະບ່າວບຸນຕາກະມາພົບພໍ້ກັນໃໝ່ພີ່ນ້ອງ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.